ທີສອງ ຈານບຸນລັບກໍບໍ່ຢຸດນິ່ງເນາະ ບໍ່ຢຸດນິ່ງ. ນານາທັດສະນະຫຼາຍຜູ້ທີ່ມີປະສົບການໃນພື້ນຫຍ້າສີຂຽວນີ້ ນັດນີ້ນັດຊິງຫຼຽນຄຳນະຄອນຫຼວງເຈົ້າພາບ ຫຼາຍຄົນ ຫຼາຍຄູຝຶກ ຫຼາຍຜູ້ມີປະສົບການເລື່ອງບານເຕະຄົງຈະເທໃຫ້ນະຄອນຫຼວງເນາະ ແຕ່ວ່າຄຳມ່ວນຕ້ອງຫຼິ້ນດ້ວຍຄວາມອົດທົນເນາະ ໄດ້ຫຼິ້ນດ້ວຍຄວາມອົດທົນ ບຸກໃຫ້ໄດ້. ແຕ່ວ່ານີ້ກ່ອນການຂຶ້ນມາຂອງຄຳມ່ວນບໍ່ຜ່ານສາຍຊົນ ທັງສອງພາກສ່ວນນີ້ກໍຫາທຸກວິທີທາງແຫຼະ ເຮັດຈັ່ງໃດຊິໄດ້ນັກກິລາທີ່ມີຄຸນນະພາບ ໄດ້ຄູຝຶກທີ່ດີເອົາມາຊ່ວຍເພື່ອເອົາຫຼຽນຄຳມາໃຫ້ໄດ້. ຄຳມ່ວນໄຊຊະນະ ໄຊຊະນະບໍ່ຜ່ານສາຍຊົນ ພູທອນ ພູທອນບໍ່ຜ່ານເຊັ່ນກັນ ຍັງໄດ້ທີ່ທະວັດໄຊ ໃຫ້ຈັງຫວະນີ້ບໍ່ຜ່ານ ລາວີ ແຕ່ຍັງເກັບໄດ້ ພູທອນຂໍຍິງໄກເລີຍ ພູທອນ ໂອ້ໂຫ ໂອ້ ປັ່ນດ້ວຍຂວາ ທິດທາງບານນັ້ນບໍ່ໜີຈາກຜູ້ຮັກສາປະຕູໄຊນະຄອນ ນ້ຳໜັກກໍບໍ່ແຮງປານໃດ. ເປັນໂອກາດທີ່ວ່າໄດ້ຍິງຊື່ກອບຂອງແຂວງຄຳມ່ວນໂດຍພູທອນ ອິນນາໄລເນາະ ກໍຈົບຈັງຫວະນີ້ບໍ່ເຕັມຂໍ້ປານໃດ. ສົມພາວັນໃຫ້ມາລາວີ ໂອ້ຍ ເຂົ້າຈັງຫວະນີ້ ຂາຈົນພັບລົງມາເລີຍເນາະ. ຜູ້ຫຼິ້ນຂອງແຂວງຄຳມ່ວນກໍພະຍາຍາມໄປປະທ້ວງເນາະ ພະຍາຍາມໄປປະທ້ວງຜູ້ຕັດສິນກາງສະໜາມ. ຕ້ອງຂໍເບິ່ງພາບຊ້າເນາະ ເບິ່ງວ່າຈະມີບໍ່ຈັງຫວະນີ້. ທາງຫົວໜ້າທີມຊາຍແສງທອງເນາະ ກໍຕ້ອງມາລົມເບິ່ງຄືນອີກ. ເອົາ ຈັງຫວະນີ້ ໂອ້ ເຂົ້າທາງດ້ານຫຼັງເນາະ. ກໍເຄິ່ງຄົນຄົງບານແຫຼະ ອ້າງໄດ້ວ່າອັນຕະລາຍ ຜູ້ຕັດສິນໃຫ້ເປັນບານໃໝ່. ວານນີ້ຫົວໜ້າທີມຂອງຄຳມ່ວນເນາະ ຊາຍແສງທອງ ກໍໄປສະແດງຄວາມຍິນດີນຳບານເຕະຍິງເນາະ ຄືເຫັນຈາກການໂພສໃນສື່ອອນລາຍເນາະ ໃນສະແດງຄວາມຍິນດີນຳສິລິນທອນເນາະ. ວາງເຂົ້າມາ ຕາມສະກັດອອກໄປກ່ອນ ຄຳມ່ວນແຖວສອງ ເປັນເຈົ້າພາບນະຄອນຫຼວງເກັບໄດ້. ໂອ້ ກັບມາຕັ້ງຫຼັງສຸດພີ້ເລີຍ ເຊິ່ງຜູ້ຮັກສາປະຕູ ໄຊນະຄອນມາທີ່ສາຍຊົນ ສາຍຊົນກໍຜ່ານ ໂອ້ ຖືວ່າຫຼາຍເວທີມາແລ້ວເນາະ. ເອົາ ຕາມມາຈັງຫວະນີ້ເລິກ ເຕະຖິ້ມໄປກ່ອນ ເອົາປອດໄພໄປກ່ອນ ສົງການ. ແພັດທຣິກກໍຄົງຈະຄິດຢູ່ໃນເນາະ ຄິດຢູ່ໃນຫົວເນາະ ວ່າຈະມີການປັບຜູ້ໃດ ປ່ຽນຜູ້ໃດເນາະ ຕອນນີ້ແພັດທຣິກ. ແຕ່ກໍຕ້ອງເບິ່ງວ່ານັກກິລາຢູ່ໃນສະໜາມ ທີມຂອງຕົນເອງນັ້ນຍັງສູ້ໄດ້ບໍ່. ໂອ້ ເປັນແບບນີ້ກໍຈະວ່າເຈາະກັນຍາກ ວ່າຈະມີປະຕູໃຫ້ເຫັນຢູ່ບໍ່ເນາະ. ເອົາລະ ມາແລ້ວ ລຸຍເຂົ້າໄປໃນ ບໍ່ຜ່ານ. ໂອ້ ສຸກສັນ ຫຼ່ຽມດີກວ່າ ໃຫຍ່ກວ່າ ສຸກສັນ. ອ້າວ ໃຫ້ມາຈັງຫວະນີ້ ຍັງໄດ້ຢູ່ ມາແລ້ວ ນາລິນ ນາລິນປາດຍອດມາເບື້ອງຂວາ. ເອົາລະ ສວຍງາມ ມາຈັງຫວະນີ້ ຊາຍແສງທອງ ຊາຍ ຊາຍບໍ່ຜ່ານ. ໂອ້ ມີທິບພະພອນມາຊ່ວຍ ວ່າເປັນຄຳມ່ວນຍັງຕັດໄດ້. ໂອ້ ຈັບແຕ່ວ່າຍາວໆເດ້ ມິນສະດາ. ຊາຍບໍ່ກ້າຫຼິ້ນຢ້ານລ້ຳໜ້າ ມິນສະດາໄດ້ ມິນສະດາເອງ ມິນສະດາບໍ່ຜ່ານ ທິບພະພອນ. ໂອ້ ລົງມາຊ່ວຍ ເຕະສະກັດອອກຫຼັງໄປ. ໄດ້ເຕະແຈ ລຸ້ນປະຕູຂອງແຂວງຄຳມ່ວນ. ໂອ້ ເປັນແບັກຈອມລຸຍຜູ້ໜຶ່ງເລີຍ ມິນສະດາ. ເບິ່ງຈັງຫວະເຕະແຈຄັ້ງທຳອິດໃນເຄິ່ງເວລາທີສອງຂອງແຂວງຄຳມ່ວນ. ເຄິ່ງເວລາທີໜຶ່ງໄດ້ເຕະແຈໄປສອງຄັ້ງ ນະຄອນຫຼວງສາມຄັ້ງ. ພູທອນ ອິນນາໄລ. ລຸ້ນຈາກຈັງຫວະນີ້ໄດ້ ຄຳມ່ວນເປີດເຂົ້າມາ ໄດ້ຂຶ້ນແລ້ວ ວິດ ໂອ້ ໄດ້ຂຶ້ນຫົວສັບແລ້ວ ໂອ້ຍ ບໍ່ຊື່ໂກນ. ໄດ້ຂຶ້ນໂດຍທາງລັດຖະໄຊ ລຸລາສີເນາະ ຂຶ້ນກົດດ້ວຍຫົວ ຈັງຫວະນີ້ບໍ່ຊື່ກອບ. ເອົາເບິ່ງຄືນ ຈັງຫວະທີ່ພູທອນວາງມາທີ່ຈຸດນັດພົບກັນເນາະ. ໂອ້ ຖ້າວ່າມີສິດໜ້ອຍໜຶ່ງນີ້ ອາດຈະປ່ຽນມາທາງເບື້ອງຊ້າຍເນາະ ທາງດ້ານລັດຖະໄຊ. ນະຄອນຫຼວງເດີນເກມຕໍ່ ສຸກນິລັນ ມາ ນິລັນ ລັນ ສວຍງາມໄດ້ ນິລັນມາແລ້ວ ວາງເຂົ້າມາ ເຕັມຫົວເລີຍ ເຕັມຫົວຂອງສຸກສັນ. ໂອ້ໂຫ. ຫຼຸດໄປຈັງຫວະນີ້ສວຍງາມ ແຕ່ເປີດເຂົ້າມານີ້ບໍ່ຜ່ານ ສຸກສັນດັກໄວ້ກ່ອນ. ເຕະແຈ ຕອນນີ້ກໍພິກກັນໄປພິກກັນມາແລ້ວ ເດີນເກມບໍລິເວນໜ້າເດີ່ນຂອງທັງສອງຝ່າຍ ມັນໃຜຈະເດັດຂາດຈະຄົມກວ່າກັນເມື່ອມີໂອກາດ. ຄັ້ງທຳອິດທີ່ນະຄອນຫຼວງວຽງຈັນຈະໄດ້ເຕະແຈໃນເຄິ່ງເວລາທີສອງນີ້ ເຄິ່ງເວລາທີໜຶ່ງໄດ້ໄປສາມຄັ້ງ. ເລີ່ມກ້າແລກກັນຫຼາຍຂຶ້ນ. ເອົາ ເບິ່ງວ່າຈັງຫວະນີ້ນະຄອນຫຼວງວຽງຈັນຈະພິຊິດປະຕູໄດ້ບໍ່? ຄຳມ່ວນຕ້ອງຕ້ານໃຫ້ດີນະຕອນນີ້. ລະວັງແຖວສອງຂອງນະຄອນຫຼວງ ນ້ອງວາງເຂົ້າມາແລ້ວ ເຕະຂຶ້ນແລ້ວ ກົດມາຈັງຫວະນີ້ ໂອ້ຍ ເຕັມໆຫົວເດ້ ບໍ່ຊື່ກອບປະຕູ. ກົດລົງຈັງຫວະນີ້ ແຕ່ວ່າສຸດທະນູພະຍາຍາມຈະກົດ ແຕ່ວ່າບໍ່ຊື່ກອບເອົາ. ເອົາແລ້ວ ຕອນນີ້ກໍແມ່ນມວຍ ກໍແມ່ນແລກໝັດກັນແລ້ວສອງທີມ. ໂອ້ ມາອີກໜຶ່ງ ຫຼຸດມາເລີຍ ພັກແລ້ວ ຍິງ ໂອ້ໂຫ ເປັນປະຕູແລ້ວ ປະຕູນິມິດເກມນີ້ເປັນຂອງຄຳມ່ວນຈາກໝາຍເລກ 15 ໂອ້ ນາລິນ ຫຼວງສີສົມບັດ ນາທີ 60 ພໍດີເລີຍ ກ້າວສູ່ນາທີ 60 ໂອ້ ມາແລ້ວ ປະຕູນິມິດເປັນຂອງຄຳມ່ວນ. ໂອ້ຍ ແລກໝັດກັນບຶດ.